ຮາໂຫຼ ສະບາຍດີ. ນີ້ແມ່ນບົດຮຽນ ມ.6 ເນາະ ບົດທີ 23 ການສະທ້ອນ ແລະ ການຫັກຂອງແສງເນາະ. ແຕ່ວ່າສຳລັບມື້ນີ້ແມ່ນເຮົາຈະສົນທະນາກັນ ຫຼືວ່າເຮົາຈະຮຽນໃນຫົວຂໍ້ທີ່ນອນຢູ່ໃນບົດທີ 23 ກໍຄືເປັນຫົວຂໍ້ຍ່ອຍເນາະ, ເຊິ່ງຫົວຂໍ້ດັ່ງກ່າວກໍຄືມີຊື່ວ່າ ແວ່ນກົງເນາະ ແວ່ນກົງ. ໃນຫົວຂໍ້ນີ້ນີ້ ອາຈານມີຈຸດປະສົງຢູ່ສີ່ຈຸດປະສົງທີ່ຢາກໃຫ້ພວກເຮົາກຳໄດ້. ຈຸດປະສົງອັນທີໜຶ່ງກໍຄື ຢາກໃຫ້ພວກເຮົາຮູ້ວ່າຮູບທີ່ເກີດຂຶ້ນຈາກແວ່ນ ໝາຍຄວາມວ່າເວລາທີ່ເຮົາໄປຢືນເພື່ອເຍືອງແວ່ນ ຮູບທີ່ເຮົາເຫັນເກີດຂຶ້ນມາໄດ້ແນວໃດ. ນັ້ນຄືສິ່ງທີ່ອາຈານຢາກໃຫ້ພວກເຮົາມີຄວາມເຂົ້າໃຈຕໍ່ການເກີດພາບ ຕໍ່ການເກີດຮູບ ເວລາທີ່ເຮົາໄປແຍງແວ່ນ, ບໍ່ວ່າແວ່ນດັ່ງກ່າວຈະເປັນແວ່ນພຽງທີ່ເຮົາແຍງຢູ່ປັດຈຸບັນ ຫຼືວ່າແວ່ນກົງກໍຕາມເນາະ. ອັນນັ້ນຄືຈຸດປະສົງທີໜຶ່ງ ຢາກໃຫ້ມີຄວາມເຂົ້າໃຈວ່າຮູບດັ່ງກ່າວເກີດຂຶ້ນມາໄດ້ແນວໃດ. ຈຸດປະສົງທີສອງ ຈຸດປະສົງທີສອງ ຢາກໃຫ້ພວກເຮົາມີຄວາມເຂົ້າໃຈວ່າຮູບທີ່ເກີດຈາກແວ່ນກົງ ເປັນຫຍັງມັນຄືເປັນແນວນັ້ນ. ນີ້ຄືລັກສະນະຂອງແວ່ນກົງ ແລະ ນີ້ຄືລັກສະນະຂອງຮູບທີ່ເກີດຂຶ້ນຈາກແວ່ນກົງ. ຈຸດປະສົງທີສອງຄື ອາຈານຢາກໃຫ້ພວກເຮົາຮູ້ວ່າ ເຮີ້ຍ ເປັນຫຍັງມັນຄືເປັນຈັ່ງຊັ້ນຊີ້ນະເນາະ. ນັ້ນຄືຈຸດປະສົງທີສອງ. ຈຸດປະສົງທີສາມຄື ຢາກໃຫ້ພວກເຮົາສາມາດແຕ້ມຮູບເພື່ອບອກທີ່ຕັ້ງຂອງ ຂໍໂທດ ຈຸດປະສົງທີສາມຄືຢາກໃຫ້ພວກເຮົາສາມາດແຕ້ມລັດສະໝີແສງເພື່ອບອກທີ່ຕັ້ງຂອງຮູບໄດ້ເນາະ. ເພາະວ່າຮູບທີ່ເກີດຂຶ້ນຢູ່ໃນແວ່ນ ຍົກຕົວຢ່າງຄືຮູບລົດນີ້ ຮູບມືນີ້ນະ ຮູບທີ່ເກີດຂຶ້ນຢູ່ໃນແວ່ນ ເຮົາສາມາດແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງມັນໄດ້ວ່າ ເຮີ້ຍ ມັນຢູ່ໃສຊີ້ນະເນາະ. ໄດ້ ຈຸດປະສົງທີສີ່ຄື ຢາກໃຫ້ພວກເຮົາສາມາດນຳໃຊ້ສູດກ່ຽວກັບແວ່ນນີ້ ເພື່ອຊອກຫາທີ່ຕັ້ງຂອງຮູບນຳເນາະ ແລະກະຊອກຫາປະລິມານອື່ນໆທີ່ພົວພັນກັບການເກີດຮູບນີ້ນຳເນາະ. ຄືມີສີ່ຈຸດປະສົງເນາະ ເຊິ່ງແຕ່ລະຈຸດປະສົງເຮົາກໍຊິເວົ້າໄປເທື່ອລະໜ້ອຍເທື່ອລະໜ້ອຍເນາະ. ເລີ່ມຕົ້ນຈາກການທີ່ເຮົາມີຄວາມເຂົ້າໃຈກ່ຽວກັບຄຳວ່າແວ່ນກົງເສຍກ່ອນເນາະ. ຄືແວ່ນນີ້ມີຢູ່ສອງຊະນິດ ມີແວ່ນພຽງກັບແວ່ນກົງ. ແວ່ນພຽງນີ້ເປັນແວ່ນທີ່ເຮົາເຫັນຕະຫຼອດຢູ່ແລ້ວ ເປັນແວ່ນທີ່ເຮົາໃຊ້ແຍງໃຊ້ເບິ່ງໂຕເອງຫັ້ນ ນັ້ນຄືເອີ້ນວ່າແວ່ນພຽງ. ແວ່ນພຽງເປັນແວ່ນທີ່ມີໜ້າຂອງມັນເປັນໜ້າພຽງເນາະ. ສ່ວນແວ່ນກົງເດ້ບາດນີ້ ແວ່ນກົງຄືອາຈານໃສ່ໃນນີ້ວ່າ ແວ່ນກົງແມ່ນວັດຖຸທີ່ມີໜ້າສະທ້ອນແສງເປັນໜ້າກົງ ເຫັນບໍ່? ເຊິ່ງມັນຕ່າງຈາກແວ່ນພຽງເດ້. ແວ່ນພຽງຄືເປັນວັດຖຸທີ່ມີໜ້າສະທ້ອນແສງເປັນໜ້າພຽງ ເອີ້ນວ່າແວ່ນພຽງ. ສ່ວນວັດຖຸທີ່ມີໜ້າສະທ້ອນແສງເປັນໜ້າກົງນີ້ ວັດຖຸທີ່ມີໜ້າສະທ້ອນແສງເປັນໜ້າກົງ ເອີ້ນວ່າແວ່ນກົງ. ແລະ ແວ່ນກົງເຮົາມີຢູ່ສອງປະເພດ. ປະເພດທີໜຶ່ງເປັນແວ່ນກົງຫຼຸບ, ປະເພດທີສອງເປັນແວ່ນກົງສວດ. ແບບໃດເອີ້ນວ່າແວ່ນກົງຫຼຸບ? ແວ່ນກົງຫຼຸບກໍຄືເປັນແວ່ນທີ່ມີໜ້າສະທ້ອນແສງຢູ່ເບື້ອງຫຼຸບ. ໄດ້ ຄືໂຕນີ້ ຮູບທີ່ອາຈານເອົາມານີ້ ໂຕນີ້ນີ້ ອັນນີ້ແມ່ນແວ່ນກົງຫຼຸບເນາະ. ໜ້າສະທ້ອນແສງຂອງມັນກໍຄືໜ້າເບື້ອງທີ່ເຮົາສາມາດແຍງແລ້ວເຫັນເຮົານະ ເອີ້ນວ່າໜ້າສະທ້ອນແສງ. ໜ້າດັ່ງກ່າວນະ ເປັນໜ້າທີ່ມັນຫຼຸບເຂົ້າໄປໃນ ໄດ້ ມັນຫຼຸບເຂົ້າໄປໃນ ໄດ້ເນາະ. ສ່ວນແວ່ນກົງສວດ ແວ່ນກົງສວດນີ້ເປັນແວ່ນທີ່ມີໜ້າສະທ້ອນແສງຢູ່ເບື້ອງສວດ. ຄືໂຕນີ້ນີ້ເຮົາກະຈະເຫັນຢູ່ໃນໂຄ້ງໃນຫຍັງເນາະ ທີ່ມັນເປັນຈຸດທີ່ລັບສາຍຕາໜ້ອຍໜຶ່ງ ຢູ່ໃນໂຄ້ງ ເຂົາເຈົ້າໃຊ້ໄວ້ເພື່ອເບິ່ງລົດອີກຟາກໜຶ່ງມາຫັ້ນນະເນາະ. ໄດ້ ອັນນີ້ຄືນິຍາມຂອງແວ່ນກົງເນາະ ແລ້ວກະໃນນີ້ໃຫ້ເຮົາຮູ້ໄປວ່າ ເຮີ້ຍ ແວ່ນກົງມີຢູ່ສອງປະເພດ ແວ່ນກົງມີຢູ່ສອງປະເພດ ແວ່ນກົງສວດກັບແວ່ນກົງຫຼຸບເນາະ. ອັນນີ້ແມ່ນເປັນແວ່ນທີ່ເປັນແວ່ນຕົວຈິງເນາະ ແຕ່ວ່າໃນການສຶກສາ ເພື່ອທຳຄວາມເຂົ້າໃຈກ່ຽວກັບແວ່ນ ຮູບທີ່ເກີດຈາກແວ່ນກົງນີ້ນະ ເຮົາກໍຊິບໍ່ໄດ້ຈັບແວ່ນໂຕຈິງນີ້ໄປ ໄປສຶກສາເນາະ, ແຕ່ເຮົາຈະແຕ້ມເປັນຮູບ. ແລະ ນີ້ຄືສັນຍະລັກຂອງແວ່ນກົງເນາະ, ເບື້ອງຊ້າຍມືແມ່ນສັນຍະລັກຂອງແວ່ນກົງຫຼຸບ ແລະ ເບື້ອງຂວາມືແມ່ນສັນຍະລັກຂອງແວ່ນກົງສວດເນາະ. ນອກຈາກສັນຍະລັກທີ່ເພິ່ນແຕ້ມຂຶ້ນມາເພື່ອສະດວກໃນການສຶກສາໃນລັກສະນະນີ້ແລ້ວ, ສັນຍະລັກຂອງແວ່ນກົງ ເຮົາຍັງຈະເຫັນໃນຮູບແບບນີ້ຕື່ມອີກເນາະ. ອັນນີ້ແມ່ນສັນຍະລັກຂອງແວ່ນກົງຫຼຸບນີ້ນະ, ຈະເປັນຈັ່ງຊີ້ ຂີດງ່າຍໆແບບນີ້ເລີຍເນາະ, ຂີດງ່າຍໆແບບນີ້ນະ. ແລ້ວກໍຂີດທາງຫຼັງມັນເປັນຈັ່ງຊີ້. ອັນນີ້ແມ່ນສັນຍະລັກຂອງແວ່ນກົງຫຼຸບນີ້ນະເນາະ. ສ່ວນແວ່ນກົງສວດ ເຮົາອາດຈະເຫັນໃນຮູບແບບນີ້, ແວ່ນກົງສວດ ໄດ້. ນີ້ຄືສັນຍະລັກຂອງແວ່ນກົງສວດ ແບບນີ້ເນາະ. ແລະ ນີ້ຄືສັນຍະລັກຂອງແວ່ນ ໂດຍທີ່ ອັນນ່າ ເບື້ອງນີ້ນີ້ ພາກສ່ວນນີ້ນີ້ ພາກສ່ວນນີ້ນະ ພາກສ່ວນນີ້ນະ ເອີ້ນວ່າໜ້າແວ່ນ ສຳລັບແວ່ນກົງຫຼຸບໄດ໋ເນາະ. ສ່ວນແວ່ນກົງສວດ ພາກສ່ວນນີ້ເອີ້ນວ່າໜ້າແວ່ນ ເຫັນບໍ່? ພາກສ່ວນທີ່ບໍ່ໄດ້ຂີດນະ ເອີ້ນວ່າໜ້າແວ່ນເນາະ. ອັນນີ້ກໍເຊັ່ນກັນນີ້ນະເນາະ, ພາກສ່ວນທີ່ບໍ່ໄດ້ຂີດແບບນີ້ນີ້ ພາກສ່ວນທີ່ບໍ່ໄດ້ຂີດແບບນີ້ນະ ເອີ້ນວ່າໜ້າແວ່ນນີ້ນະ. ແລະ ແວ່ນກົງສວດຄືກັນ ນີ້ເອີ້ນວ່າໜ້າແວ່ນ. ໜ້າແວ່ນແມ່ນເບື້ອງທີ່ແວ່ນຫັ້ນສາມາດສະທ້ອນແສງໄດ້ ເຫັນບໍ່? ເບື້ອງທີ່ສາມາດສະທ້ອນແສງໄດ້ ເອີ້ນວ່າໜ້າແວ່ນເນາະ. ໂອເຄ ສ່ວນເສັ້ນສື່ສີຂາວທີ່ຕັດໃນລັກສະນະຕັ້ງສາກກັບແວ່ນນີ້ ເສັ້ນສື່ສີຂາວທີ່ຕັດໃນລັກສະນະຕັ້ງສາກກັບແວ່ນນີ້ ໂຕນີ້ນີ້ນະ ເພິ່ນເອີ້ນມັນວ່າແກນຕົ້ນ. ແກນຕົ້ນ ແກນຕົ້ນຄືເສັ້ນສື່ທີ່ຕັດຜ່ານແວ່ນໃນລັກສະນະຕັ້ງສາກນະ. ອັນນັ້ນແມ່ນອົງປະກອບອັນທີໜຶ່ງຂອງມັນເນາະ. ສ່ວນຈຸດ O ທີ່ຂຽນໃສ່ໃນນີ້ ຈຸດ O ທີ່ຂຽນໃສ່ໃນນີ້ລະແມ່ນເປັນສັນຍະລັກຂອງຈອມຂອງແວ່ນເນາະ, ເປັນຈຸດຈອມຂອງແວ່ນ ໝາຍຄວາມວ່າເປັນຈຸດຢູ່ຂອບສຸດຂອງແວ່ນ ເປັນຈຸດ O ເນາະ. ສ່ວນຈຸດ F ຈຸດ F ລະແມ່ນເປັນຈຸດສຸມ ຈຸດສຸມ ຈຸດສຸມກໍໝາຍເຖິງເປັນຈຸດທີ່ເມື່ອແສງຕົກກະທົບໃສ່ແວ່ນແລ້ວມັນຈະສະທ້ອນມາຜ່ານຈຸດນີ້ທັງເບິດທຸກເສັ້ນເນາະ. ແສງທີ່ມາຈາກບ່ອນໃດກໍແລ້ວແຕ່ ເມື່ອມາຕົກກະທົບໃສ່ແວ່ນ ແສງນັ້ນຈະມາຜ່ານຈຸດດັ່ງກ່າວ ກໍຄືມາສຸມກັນຢູ່ ມາຈຸ້ມກັນຢູ່ຈຸດດັ່ງກ່າວ ກໍເລີຍເອີ້ນວ່າຈຸດສຸມເນາະ. ສ່ວນຈຸດ C ລະແມ່ນເປັນຈຸດໃຈກາງຄວາມໂຄ້ງຂອງແວ່ນ ຈຸດ C ນີ້ນະ ເປັນຈຸດໃຈກາງຄວາມໂຄ້ງຂອງແວ່ນ. ຄືຈັ່ງຊີ້ ຄືແວ່ນນີ້ນະ ຖ້າຫາກວ່າເຮົາແຕ້ມໂຄ້ງໄປເລື້ອຍໆເນາະ ມັນຊິເປັນລັກສະນະຄືໜ່ວຍມົນນະ. ເຮົາແຕ້ມໂຄ້ງໄປເລື້ອຍ ມັນຊິເປັນລັກສະນະຄ້າຍໆຄືໜ່ວຍມົນ. ສະນັ້ນແລ້ວ ຈຸດ C ນະ ຈະເປັນຈຸດໃຈກາງຄວາມໂຄ້ງຂອງແວ່ນເນາະ. ເຊິ່ງໄລຍະຈາກ O ຫາ F ນີ້ນະ ຈາກ O ຫາ F ນີ້ນະ ມັນຈະເທົ່າກັບໄລຍະຈາກ F ຫາ C ນະ. ໄລຍະຈາກ O ຫາ F ນີ້ນະ ຈະເທົ່າກັບໄລຍະຈາກ F ຫາ C. ໝາຍຄວາມວ່າຈຸດສຸມນີ້ຈະເປັນຈຸດເຄິ່ງກາງ ລະຫວ່າງຂອບແວ່ນຫາຈຸດໃຈກາງຂອງແວ່ນ. ແສງນີ້ນະ ຈະມາສຸມ ຈະມາຈຸ້ມກັນຢູ່ຈຸດນີ້ນະ. ອັນນີ້ແມ່ນກ່ຽວກັບອົງປະກອບຂອງແວ່ນເນາະ. ຄືແວ່ນກົງສວດກໍຄືກັນ, ແວ່ນກົງສວດກໍຈະປະກອບມີຈຸດສຸມເນາະ, ຈຸດຈອມຂອງແວ່ນ ແລະກະຈຸດໃຈກາງຄວາມໂຄ້ງຂອງແວ່ນເນາະ. ຄວາມແຕກຕ່າງລະຫວ່າງແວ່ນກົງສວດ ແລະ ແວ່ນກົງຫຼຸບ ກໍຄື ສຳລັບແວ່ນກົງສວດນີ້ ຈຸດ C ຈຸດ F ນີ້ຈະຢູ່ເບື້ອງຫຼັງແວ່ນ, ສ່ວນແວ່ນກົງຫຼຸບ ຈຸດ C ຈຸດ F ແມ່ນຈະຢູ່ເບື້ອງໜ້າແວ່ນເນາະ, ຈຸດ C ຈຸດ F ຈະຢູ່ເບື້ອງໜ້າແວ່ນ. ໄດ້ ໂອເຄ. ຖ້າຫາກເຮົາສັງເກດເບິ່ງໃນຮູບດີໆເນາະ, ຈຸດ C ນີ້ເປັນຈຸດໃຈກາງຄວາມໂຄ້ງຂອງແວ່ນ. ສະນັ້ນແລ້ວ ໄລຍະຈາກຈຸດ O ຫາຈຸດ C ນີ້ນະ, ໄລຍະຈາກຂອບຂອງແວ່ນຫາຈຸດໃຈກາງຂອງແວ່ນນີ້ນະ ເພິ່ນຈະເອີ້ນວ່າລັດສະໝີຄວາມໂຄ້ງຂອງແວ່ນ ແລະ ສັນຍະລັກເປັນຕົວ R ເນາະ. ລັດສະໝີຄວາມໂຄ້ງຂອງແວ່ນ ສັນຍະລັກເປັນຕົວ R ນີ້ ຕາມທີ່ອາຈານຂຽນໃນນີ້ເລີຍເນາະ. ໄດ້. ສ່ວນຈຸດ O ຫາ F ໄລຍະ O ຫາໄລຍະ F ຕົວນີ້ນີ້ ເພິ່ນເອີ້ນວ່າໄລຍະສຸມຂອງແວ່ນ. ໄລຍະສຸມຄືເປັນໄລຍະຫ່າງຈາກຈຸດສຸມ F ນີ້ຫາແວ່ນນະ. ຄືອາຈານໄດ້ເວົ້າໄປກ່ອນໜ້ານີ້ວ່າ ໄລຍະຈາກ O ຫາ F ຈະເທົ່າກັບໄລຍະຈາກ F ຫາ C ເນາະ, ໄລຍະຈາກ O ຫາ F ຈະເທົ່າກັບໄລຍະຈາກ F ຫາ C. ສະແດງວ່າຫຍັງ? ສະແດງວ່າໄລຍະນີ້ ໄລຍະນີ້ກໍຕ້ອງເທົ່າກັບຫຍັງ? ເທົ່າກັບ F ເຊັ່ນກັນ ແມ່ນຕະ ເທົ່າກັບ F ເຊັ່ນກັນ. ສະນັ້ນສາມາດຂຽນຈັ່ງຊີ້ໄດ້ຕະ ໄດ້ ໄລຍະ OC ນີ້ນະ ຈະເທົ່າກັບຫຍັງ? ເທົ່າກັບສອງເທື່ອຂອງ F ແມ່ນຫຼືບໍ່ແມ່ນ? ເທົ່າກັບສອງເທື່ອຂອງ F ນັ້ນໝາຍຄວາມວ່າ F ຂອງເຮົາຈະເທົ່າກັບຫຍັງ? ໄລຍະ OC ຫານສອງ ແລະ ໄລຍະ OC ຫັ້ນເທົ່າກັບຫຍັງ? ເທົ່າກັບ R ສະແດງວ່າຫຍັງ? ສະແດງວ່າໄລຍະສຸມຂອງແວ່ນຫັ້ນຈະເທົ່າກັບລັດສະໝີຄວາມໂຄ້ງຂອງແວ່ນ ລັດສະໝີຄວາມໂຄ້ງຂອງແວ່ນມາຫານສອງ ໄລຍະສຸມໃດ ແວ່ນທຸກໆແວ່ນ ບໍ່ວ່າຈະເປັນແວ່ນກົງສວດ ຫຼື ແວ່ນກົງລົບກໍຕາມ ໄລຍະສຸມກໍຄືຕຳແໜ່ງຈຸດສຸມຂອງແວ່ນຫັ້ນ ຫາໄດ້ໂດຍການເອົາລັດສະໝີຄວາມໂຄ້ງມາຫານສອງ ຄືຈຸດທີ່ແສງຈະໄປຈຸ້ມກັນຢູ່ຫັ້ນນະ ຈະເທົ່າກັບລັດສະໝີຫານສອງ ລັດສະໝີຄວາມໂຄ້ງຂອງແວ່ນຫານສອງເນາະ. ສູດນີ້ເປັນສູດໜຶ່ງທີ່ຖືວ່າເປັນສູດໜຶ່ງທີ່ສຳຄັນເນາະ ໃນການສຶກສາກ່ຽວກັບແວ່ນກົງເນາະ ໃນການສຶກສາກ່ຽວກັບແວ່ນກົງ. ອັນນີ້ແມ່ນສັນຍະລັກ ແລະກະອົງປະກອບຂອງແວ່ນເນາະ. ເບິ່ງໃຫ້ດີໄດ໋ ເບິ່ງຄືນໃຫ້ດີ. ໄລຍະຈາກ O ຫາ F ກໍຄືໄລຍະຈາກແວ່ນຫາຈຸດສຸມ ເຮົາເອີ້ນວ່າໄລຍະສຸມເນາະ. ສ່ວນໄລຍະຈາກ O ຫາ C ໄລຍະດັ່ງກ່າວເອີ້ນວ່າລັດສະໝີຄວາມໂຄ້ງຂອງແວ່ນເນາະ. ອັນນີ້ແມ່ນສັນຍະລັກ ແລະກະອົງປະກອບຂອງແວ່ນ. ຫົວຂໍ້ຕໍ່ໄປ ຫຼັງຈາກທີ່ເຮົາຮູ້ຈັກກ່ຽວກັບແວ່ນເນາະ ບໍ່ວ່າຈະເປັນສັນຍະລັກຂອງແວ່ນ ແລະ ອົງປະກອບຂອງແວ່ນແລ້ວເນາະ, ຕໍ່ໄປແມ່ນເຮົາໄປເບິ່ງວ່າ ເຮີ້ຍ ຮູບທີ່ເກີດຈາກແວ່ນ ມັນເກີດຂຶ້ນມາໄດ້ແນວໃດເນາະ, ເຊິ່ງເປັນຈຸດປະສົງຂອງບົດຮຽນທີ່ອາຈານຢາກໃຫ້ຮູ້ວ່າ ຮູບທີ່ເຮົາເຫັນໃນແວ່ນເກີດຂຶ້ນມາໄດ້ແນວໃດເນາະ. ກ່ອນທີ່ຈະໄປສຶກສາຮູບທີ່ເກີດຈາກແວ່ນກົງສວດ, ຮູບທີ່ເກີດຈາກແວ່ນກົງຫຼຸບ, ໃຫ້ເຮົາເຂົ້າໃຈກ່ອນວ່າຮູບທີ່ເຮົາເຫັນຢູ່ໃນແວ່ນເກີດມາໄດ້ແນວໃດເນາະ. ໃນນັ້ນ ອາຈານໄດ້ຂຽນເປັນຫຼັກການໄວ້ຈັ່ງຊີ້ ກ່ຽວກັບຮູບທີ່ເກີດຈາກແວ່ນໄດ໋ເນາະ. ຄືໃຫ້ເຮົາເຂົ້າໃຈຈັ່ງຊີ້ ຮູບທີ່ເຮົາເຫັນຢູ່ໃນແວ່ນນີ້ນະ, ຮູບທີ່ເຮົາເຫັນຢູ່ໃນແວ່ນ ແມ່ນລ້ວນແລ້ວແຕ່ເກີດຈາກການສະທ້ອນຂອງແສງ. ຮູບທີ່ເຮົາເຫັນຢູ່ໃນແວ່ນນະ, ຍົກຕົວຢ່າງຄື ເວລາທີ່ເຮົາໄປຢືນຢູ່ຕໍ່ໜ້າແວ່ນ ແລ້ວເຮົາເຫັນຮູບຂອງເຮົາຢູ່ໃນແວ່ນ, ຮູບດັ່ງກ່າວແມ່ນເກີດຈາກການສະທ້ອນຂອງແສງເນາະ, ແມ່ນບໍ່? ໂດຍທີ່ຮູບດັ່ງກ່າວຫັ້ນ ແມ່ນເກີດມາຈາກການທີ່ມັນມີແສງນະມາກະທົບໃສ່ໂຕເຮົາ, ມັນມີແສງມາກະທົບໃສ່ໂຕເຮົາ, ແລ້ວແສງຫັ້ນຈາກໂຕເຮົາມັນໄປກະທົບໃສ່ແວ່ນ ແລ້ວສະທ້ອນກັບມາສ້າງເປັນຮູບຂອງເຮົາຂຶ້ນເນາະ. ຖ້າຫາກວ່າບໍ່ມີແສງນີ້ ມັນກໍຈະບໍ່ເກີດຮູບ, ເພາະວ່າຮູບເກີດຈາກການທີ່ແສງມາກະທົບໃສ່ໂຕເຮົາ ແລ້ວໄປກະທົບໃສ່ແວ່ນ ແລ້ວສະທ້ອນກັບມາສ້າງເປັນຮູບຂອງເຮົາເນາະ. ອັນນີ້ແມ່ນການເກີດຮູບ, ການເກີດຮູບເນາະ. ບັດນີ້ເຮົາໄປເບິ່ງການເກີດຮູບຈາກແວ່ນກົງຫຼຸບ, ການເກີດຮູບຈາກແວ່ນກົງຫຼຸບ. ການເກີດຮູບຈາກແວ່ນກົງຫຼຸບກໍແນ່ນອນ, ຮູບທີ່ເກີດຈາກແວ່ນກົງຫຼຸບແມ່ນເກີດຈາກການສະທ້ອນຂອງແສງຈາກແວ່ນກົງຫຼຸບນັ້ນເອງເນາະ, ແມ່ນເກີດຈາກການສະທ້ອນຂອງແສງຈາກແວ່ນກົງຫຼຸບ. ສະນັ້ນແລ້ວ ເຮົາຈະໄປເບິ່ງວ່າແສງທີ່ສະທ້ອນຈາກແວ່ນກົງຫຼຸບ ມັນສະທ້ອນແນວໃດເນາະ. ຄືກ່ຽວກັບການສະທ້ອນຂອງແສງຈາກແວ່ນກົງນີ້ນະເນາະ, ການສະທ້ອນຂອງມັນຄືຈະເກີດຂຶ້ນບໍ່ໄດ້ຄືກັນ, ມັນຂຶ້ນກັບທີ່ມາຂອງແສງ, ມັນຂຶ້ນກັບມຸມໃນການຕົກກະທົບຂອງແສງ. ຖ້າຫາກວ່າແສງຕົກກະທົບລັກສະນະນີ້ ມັນຈະສະທ້ອນແບບນີ້, ຖ້າແສງຕົກກະທົບໃນອີກແບບນີ້ ມັນຈະສະທ້ອນແບບນີ້ຊີ້ນະເນາະ. ແລ້ວກ່ອນອື່ນເບິດ ກ່ອນທີ່ຈະໄປເບິ່ງຮູບທີ່ເກີດຈາກແວ່ນກົງນີ້ ແມ່ນໃຫ້ເຮົາທຳຄວາມຮູ້ຈັກກ່ຽວກັບການສະທ້ອນແສງຂອງແວ່ນກົງເສຍກ່ອນ, ການສະທ້ອນແສງຂອງແວ່ນກົງເສຍກ່ອນ. ສຳລັບການສະທ້ອນຂອງແສງຜ່ານແວ່ນກົງ ກໍຄືແວ່ນກົງຫຼຸບເນາະ, ແວ່ນກົງຫຼຸບນີ້ ມັນຈະເປັນຈັ່ງຊີ້ ການຊ້ອນຂອງແສງຜ່ານແວ່ນກົງຮູບ. ເພິ່ນບອກວ່າ ລັດສະໝີແສງທີ່ຂະໜານກັບແກນຕົ້ນ ແລ້ວໄປກະທົບໃສ່ແວ່ນ ມັນຈະສະທ້ອນກັບຄືນໄປຕັດກັບແກນຕົ້ນຢູ່ຈຸດສຸມ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າ ຖ້າຫາກມີແສງມາຕົກກະທົບໃສ່ແວ່ນ ໂດຍທີ່ແສງຂະໜານກັບແກນຕົ້ນນະ ເມື່ອມັນໄປກະທົບໃສ່ແວ່ນປຶບ ມັນຈະສະທ້ອນກັບ ໂດຍທີ່ລັກສະນະການສະທ້ອນກັບຂອງມັນກໍຄື ມັນຈະສະທ້ອນກັບໂດຍກັບໄປຕັດກັບແກນຕົ້ນຢູ່ຈຸດສຸມ. ຈັ່ງນັ້ນອາຈານຈຶ່ງຈະແຕ້ມລັດສະໝີແສງໃຫ້ເບິ່ງ, ແຕ່ຕອນນີ້ແມ່ນເຮົາຂຽນເອົາທິດສະດີຂອງລັດສະໝີແສງທີ່ຂະໜານກັບແກນຕົ້ນເສຍກ່ອນ. ເພິ່ນວ່າ ລັດສະໝີແສງທີ່ຂະໜານແກນຕົ້ນ ທີ່ຂະໜານແກນຕົ້ນ ເມື່ອກະທົບໃສ່ແວ່ນ ເມື່ອກະທົບແວ່ນ ຈະສະທ້ອນກັບ ຈະສະທ້ອນກັບ ໄດ້ ຈະສະທ້ອນກັບ ມາຕັດແກນຕົ້ນຢູ່ຈຸດສຸມ ກັບມາຕັດແກນຕົ້ນຢູ່ຈຸດສຸມ ຢູ່ຈຸດສຸມ ຈຸດສຸມກໍຄືຈຸດ F ເນາະ ຈຸດສຸມກໍຄືຈຸດ F. ອາຈານລືມແຕ້ມ ດຽວອາຈານແຕ້ມອັນນີ້ໃສ່ກ່ອນ ແຕ້ມຈຸດ F ແຕ້ມຈຸດ C ໃສ່ກ່ອນເນາະ. ອາຈານຈະສົມມຸດໃຫ້ຈຸດ F ຢູ່ນີ້ຊະ ນີ້ແມ່ນຈຸດ F ເດີ ໄດ້ ແລະ ອັນນີ້ແມ່ນຈຸດ C ເນາະ ອັນສ່ວນນີ້ແມ່ນຈຸດ O. ໂອເຄ ຈະສະທ້ອນກັບມາຕັດແກນຕົ້ນຢູ່ຈຸດສຸມ ແບບໃດອາຈານ? ແບບໃດອາຈານ? ດຽວອາຈານຈະແຕ້ມໃຫ້ເບິ່ງ ນີ້ ແບບນີ້ເນາະ ນີ້ນະ ຄວາມໝາຍຂອງເຂົາເຈົ້າກໍຄື ຖ້າຫາກວ່າມັນມີແສງມາແຕ່ໃສບໍ່ຮູ້ ແຕ່ຖ້າຫາກວ່າແສງດັ່ງກ່າວຂະໜານກັບແກນຕົ້ນ ແລ້ວໄປຕຳໃສ່ແວ່ນ ເມື່ອມັນຕຳໃສ່ແວ່ນ ມັນຈະສະທ້ອນກັບ ໂດຍທີ່ການສະທ້ອນກັບຂອງມັນກໍຄື ມັນຈະສະທ້ອນກັບໄປຕັດກັບແກນຕົ້ນ ແລະ ຕັດຢູ່ຕຳແໜ່ງຂອງຈຸດສຸມແບບນີ້ ເຫັນບໍ່? ມັນຈະສະທ້ອນກັບມາຕັດກັບແກນຕົ້ນ ແລະ ຕັດຢູ່ຕຳແໜ່ງຈຸດສຸມຂອງແວ່ນ ໄດ້ ຖ້າຫາກລັດສະໝີແສງຂະໜານກັບແກນຕົ້ນໄດ້ນະ. ບັດນີ້ເຮົາໄປເບິ່ງໂຕ ອັນນ່າ ລັດສະໝີແສງໂຕຕໍ່ໄປ ລັດສະໝີແສງໂຕຕໍ່ໄປ ອາຈານຈະຂຽນເປັນລັດສະໝີແສງທີສອງ. ລັດສະໝີແສງໂຕຕໍ່ໄປ ຄືເພິ່ນບອກວ່າ ຖ້າແສງໄປຕັດແກນຕົ້ນຢູ່ຈຸດ F ແລ້ວຕຳໃສ່ແວ່ນ ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນກັບຄືນຂອງມັນນັ້ນ ມັນຈະສະທ້ອນຂະໜານກັບແກນຕົ້ນ. ອາຈານຈະຂຽນກ່ອນຈຶ່ງຈະອະທິບາຍ. ລັດສະໝີແສງທີ່ໄປຕັດກັບແກນຕົ້ນຢູ່ຈຸດສຸມ F ເມື່ອກະທົບແວ່ນ ຈະສະທ້ອນກັບຄືນ ຈະສະທ້ອນກັບຄືນ ໂດຍທີ່ການສະທ້ອນຂອງມັນຄື ຈະສະທ້ອນຂະໜານກັບແກນຕົ້ນກັບຄືນ. ນີ້ອາຈານຂຽນ ຈະສະທ້ອນຂະໜານກັບແກນຕົ້ນ. ແບບໃດອາຈານ? ຄວາມໝາຍກໍຄືແບບນີ້ ຖ້າຫາກວ່າມັນມີແສງ ມາແຕ່ໃສກໍແລ້ວແຕ່ບໍ່ຮູ້ ຮູ້ແຕ່ວ່າຖ້າຫາກມັນມາຜ່ານກັບ ຖ້າຫາກມັນມາຜ່ານ ມັນມາຕັດແກ່ນຕົ້ນຢູ່ຈຸດສຸມນີ້ນະ ເມື່ອມັນໄປຕົກກະທົບໃສ່ແວ່ນປຶບ ເມື່ອຕົກກະທົບໃສ່ແວ່ນປຶບ ມັນຈະສະທ້ອນທັນທີ ໂດຍທີ່ການສະທ້ອນຄືຈະສະທ້ອນຂະໜານກັບແກ່ນຕົ້ນແບບນີ້ ມາຕາ ຂະໜານກັບແກ່ນຕົ້ນແບບນີ້ ແມ່ນບໍ່? ນີ້ຄືແກ່ນຕົ້ນ ນີ້ຄືລັດສະໝີແສງສະທ້ອນ ມັນຈະຂະໜານກັນ ຖ້າຫາກວ່າແສງມາຜ່ານຈຸດສຸມໃດ ແລ້ວໄປຕາມສາຍແວ່ນ ຈະສະທ້ອນໃນລັກສະນະຂະໜານແບບນີ້ເນາະ. ໄດ້ ອັນນັ້ນແມ່ນລັດສະໝີແສງໃນລັກສະນະທີສອງ ຖ້າມາແບບນີ້ຈະສະທ້ອນແບບນີ້ ເຫັນບໍ່? ຄືອາຈານເວົ້າໃນຕອນເບື້ອງຕົ້ນ ຖ້າແສງມາໃນລັກສະນະທີ່ຕ່າງກັນ ແລ້ວໄປຕົກກະທົບໃສ່ແວ່ນ ການສະທ້ອນຂອງມັນຈະສະທ້ອນໃນທິດທາງທີ່ແຕກຕ່າງກັນ ແຕ່ວ່າມັນກໍຈະເປັນໄປຕາມທິດສະດີທີ່ອາຈານຈະຂຽນໃຫ້ນີ້ແຫຼະເນາະ. ບັດນີ້ໄປເບິ່ງລັດສະໝີແສງທີສາມ ລັດສະໝີແສງໃນລັກສະນະທີສາມ ໂຕນີ້ນີ້ອາຈານຈະເອົາສີດຳຂຽນ ລັດສະໝີແສງລັກສະນະທີສາມ ໂອ້ ລັດສະໝີແສງລັກສະນະທີສາມກໍຄື ຖ້າແສງເຄື່ອນທີ່ຕັດແກນຕົ້ນຢູ່ຈຸດ C ເພິ່ນວ່າ ລັດສະໝີແສງທີ່ເຄື່ອນທີ່ໄປຕັດແກນຕົ້ນຢູ່ຈຸດ C ຢູ່ຈຸດໃຈກາງຄວາມໂຄ້ງຂອງແວ່ນນະເນາະ ເມື່ອກະທົບແວ່ນ ມັນຈະສະທ້ອນກັບຄືນເສັ້ນທາງເກົ່າ. ເມື່ອກະທົບແວ່ນ ຈະສະທ້ອນກັບຄືນເສັ້ນທາງເດີມ ຫຼືວ່າເສັ້ນທາງເກົ່າເນາະ. ແບບໃດອາຈານ? ແບບນີ້ ຄວາມໝາຍຂອງອາຈານເປັນແບບນີ້ເນາະ. ຖ້າຫາກວ່າລັດສະໝີແສງເນາະ ລັດສະໝີແສງ ອາຈານຊິເຮັດຈັ່ງໃດດີ? ປິ່ນໄປຈັ່ງຊີ້ຊະ. ມາແຕ່ໃສບໍ່ຮູ້ ແຕ່ຖ້າຫາກວ່າມາຜ່ານຈຸດ C ນີ້ນະ ຖ້າຫາກມາຜ່ານຈຸດ C ແລ້ວໄປຕົກກະທົບໃສ່ແວ່ນນີ້ນະ ຖ້າຫາກຜ່ານຈຸດ C ແລ້ວໄປຕົກກະທົບໃສ່ແວ່ນ ລັດສະໝີແສງດັ່ງກ່າວຈະສະທ້ອນກັບຄືນ ຈະສະທ້ອນກັບຄືນເສັ້ນທາງເດີມ ແບບນີ້ນະ. ຖ້າແສງມາຕົກກະທົບໃນລັກສະນະນີ້ໄດ໋ ຈະສະທ້ອນກັບຄືນເສັ້ນທາງເດີມເດ້ ເຫັນບໍ່? ແສງທີ່ມາໃນທິດທາງທີ່ຕ່າງກັນ ຈະສະທ້ອນໃນລັກສະນະທີ່ແຕກຕ່າງກັນ. ນີ້ຄືການສະທ້ອນຂອງແສງຜ່ານແວ່ນກົງ ແລະ ເປັນແວ່ນກົງຫຼຸບ. ແວ່ນກົງສວດກໍຊິຕ່າງອອກໄປອີກເນາະ ເຊິ່ງເຮົາຈະໄດ້ຮຽນໃນຫົວຂໍ້ຕໍ່ໄປເນາະ. ອີກເລົາແສງໜຶ່ງທີ່ເພິ່ນຂຽນໄວ້ ອີກເລົາແສງໜຶ່ງທີ່ເພິ່ນຂຽນໄວ້ກໍຄື ອາຈານຈະໃສ່ເປັນສີນີ້ໄດ້ບໍ່? ສີຂຽວເນາະ. ໂອເຄ ເປັນເລົາແສງທີສີ່ ເລົາແສງທີສີ່ ແສງທີ່ໄປຕົກກະທົບໃສ່ແວ່ນຢູ່ຈຸດຈອມ O ຢູ່ຈຸດຈອມກໍຄືຢູ່ຈຸດ O ນະ ຢູ່ຈຸດຈອມຂອງແວ່ນ ໝາຍເຖິງຈຸດນີ້ເນາະ ຈຸດນີ້ນະ ຈຸດຈອມ O. ເມື່ອຕຳແວ່ນມັນຈະສະທ້ອນກັບຄືນ ເມື່ອຕຳແວ່ນ ຈະສະທ້ອນ ຈະສະທ້ອນກັບຄືນ ໂດຍທີ່ການສະທ້ອນຈະເປັນໄປຕາມກົດເກນການສະທ້ອນຂອງແສງ ໂດຍທີ່ການສະທ້ອນນັ້ນຈະເປັນໄປຕາມກົດເກນການສະທ້ອນຂ ອງແສງທີ່ເຮົາຮຽນກັນມາໃນຫົວຂໍ້ກ່ອນໜ້ານີ້ເນາະ. ແບບໃດອາຈານ? ດຽວອາຈານແຕ້ມໃຫ້ເບິ່ງ ອາຈານແຕ້ມໃຫ້ເບິ່ງ. ໃນກໍລະນີລັດສະໝີແສງທີສີ່ນີ້ເນາະ ຄວາມໝາຍຂອງເຂົາເຈົ້າຄື ເຂົາເຈົ້າບອກວ່າ ຖ້າຫາກວ່າມັນມີແສງມາແຕ່ໃສກະຢ່າ ແຕ່ຖ້າຫາກວ່າໄປຕົກກະທົບໃສ່ຈຸດຈອມ O ນີ້ ແບບນີ້ນະ ຖ້າໄປຕົກກະທົບໃສ່ຈຸດຈອມ O ນີ້ນະ ແສງຈະສະທ້ອນກັບຄືນ ໂດຍທີ່ການສະທ້ອນຈະເປັນໄປຕາມກົດເກນການສະທ້ອນຂອງແສງ. ຕາມກົດເກນການສະທ້ອນຂອງແສງເປັນຈັ່ງໃດລະ? ກໍຄືມຸມຕົກກະທົບເທົ່າກັບມຸມສະທ້ອນ ແມ່ນບໍ່? ເມື່ອມັນຕົກກະທົບໃນລັກສະນະນີ້ ມັນຈະສະທ້ອນຂຶ້ນມາແບບນີ້ ແມ່ນບໍ່? ມັນຈະສະທ້ອນຂຶ້ນມາແບບນີ້ ນີ້ນະ ນີ້ອາຈານແຕ້ມຄ່າວໆໃຫ້ເບິ່ງ. ນີ້ຄືລັດສະໝີແສງສະທ້ອນຂອງມັນ ຈະສະທ້ອນອອກມາແບບນີ້ ຈະສະທ້ອນອອກມາແບບນີ້ ຄືໂຕສີຂຽວນີ້ ໄດ້ ອັນນີ້ແມ່ນກ່ຽວກັບລັກສະນະການສະທ້ອນຂອງແສງເນາະ ການສະທ້ອນຂອງແສງ. ໄດ້ ອັນນີ້ແມ່ນທິດສະດີກ່ຽວກັບການສະທ້ອນຂອງແສງ ການສະທ້ອນແສງຂອງແວ່ນກົງລຸບເນາະ. ໂອເຄ ບາດນີ້ເຮົາໄປເບິ່ງອັນນ່າ ໂຕນີ້ແມ່ນເຮົາຈົດເອົາກ່ອນເດີ ແລ້ວເຮົາກໍຕ້ອງກຳໃຫ້ໄດ້ອີກນະ. ຈົດເອົາໄວ້ດີໆ ແລ້ວເຮົາກໍຕ້ອງກຳໃຫ້ໄດ້ ເພາະວ່ານີ້ຄືຫຼັກການທີ່ເຮົາຈະເອົາໄປນຳໃຊ້ໃນການແຕ້ມລັດສະໝີແສງ ເພື່ອຊອກຫາທີ່ຕັ້ງຂອງຮູບທີ່ເກີດຂຶ້ນຫັ້ນເນາະ. ເພາະວ່າເວລາທີ່ເຮົາແຍງແວ່ນເນາະ ເຮົາຈະເຫັນຮູບຂອງເຮົາ ເຮົາຈະເຫັນຮູບຂອງເຮົາ ແຕ່ວ່າເຮົາບໍ່ຮູ້ວ່າຮູບຂອງເຮົາມັນຢູ່ຕຳແໜ່ງໃດແທ້ໆນະ ແລະ ການແຕ້ມລັດສະໝີແສງນີ້ຈະຊ່ວຍໃຫ້ເຮົາຮູ້ວ່າ ເຮີ້ຍ ຮູບທີ່ເກີດຂຶ້ນທີ່ເຮົາເຫັນນະຢູ່ໃສຊີ້ນະ ນະ. ແຕ່ວ່າກ່ອນທີ່ຈະໄປຕໍ່ຫົວຂໍ້ໃໝ່ ອາຈານຢາກໃຫ້ເຮົາເບິ່ງແບບຈຳລອງກ່ຽວກັບການສະທ້ອນຂອງແສງນີ້ເສຍກ່ອນເນາະ ການສະທ້ອນຂອງແສງຜ່ານແວ່ນກົງລຸບ. ນີ້ແມ່ນແບບຈຳລອງການສະທ້ອນຂອງແສງຜ່ານແວ່ນກົງລຸບ ເຫັນບໍ່? ໄດ້ ນີ້ ແສງທີ່ມັນມາຂະໜານກັບແກນຕົ້ນ ເມື່ອຂະໜານກັບແກນຕົ້ນມາຟຶບ ຕຳໃສ່ແວ່ນປຶບ ຈະສະທ້ອນຜ່ານຈຸດສຸມນີ້ ເຫັນບໍ່? ຈະສະທ້ອນຜ່ານຈຸດສຸມ ຫັ້ນຕິ. ຖ້າແສງມາຜ່ານຈຸດສຸມ ເມື່ອໄປຕຳກັບແກນຕົ້ນ ຈະສະທ້ອນຂະໜານກັບແກນຕົ້ນ ເຫັນບໍ່? ໄດ້ ນີ້ ແສງທີ່ມາຜ່ານຈຸດສຸມ ມາຜ່ານຈຸດສຸມກ່ອນ ເມື່ອໄປຕຳໃສ່ແວ່ນ ຈະສະທ້ອນຂະໜານກັບແກນຕົ້ນ ເຫັນບໍ່? ໄດ້ ແສງທີ່ຜ່ານຈຸດຊີ້ ເມື່ອໄປຕົກກະທົບໃສ່ແວ່ນ ຈະສະທ້ອນກັບຄືນ. ແຕ່ອັນນີ້ແມ່ນແບບຈຳລອງທີ່ເພິ່ນແຕ້ມອອກມາແມ່ນແວ່ນບໍ່ໃຫຍ່ພໍເນາະ ເມື່ອແວ່ນບໍ່ໃຫຍ່ພໍມັນກໍຈະໄປເລີຍເນາະ. ແຕ່ຖ້າຫາກແວ່ນໃຫຍ່ພໍ ພໍມາຮອດຈຸດນີ້ນີ້ນະ ເມື່ອແສງມາຕົກກະທົບໃສ່ແວ່ນ ມັນຈະສະທ້ອນກັບຄືນເນາະ. ໄດ້ ເຫັນບໍ່? ນະ ອັນນີ້ແມ່ນກ່ຽວກັບອາຈານໃຫ້ເບິ່ງວ່າ ເຮີ້ຍ ຖ້າແສງມາໃນລັກສະນະທີ່ແຕກຕ່າງກັນ ມາໃນທິດທາງທີ່ແຕກຕ່າງກັນ ການສະທ້ອນຂອງມັນກໍຊິສະທ້ອນໃນລັກສະນະທີ່ແຕກຕ່າງກັນອອກໄປເນາະ. ໂອເຄ ສຳລັບຫົວຂໍ້ກ່ຽວກັບການເກີດຮູບຂອງແວ່ນ ແລະ ການສະທ້ອນແສງຂອງແວ່ນກົງນີ້ແມ່ນຈະເບິດພຽງແຕ່ສ່ຳນີ້ເນາະ. ເຊິ່ງຫົວຂໍ້ຕໍ່ໄປແມ່ນອາຈານຈະໄດ້ເວົ້າເຖິງ ອັນນ່າ ການແຕ້ມຮູບເນາະ ການແຕ້ມຮູບ ການແຕ້ມລັດສະໝີແສງ ການແຕ້ມລັດສະໝີແສງ ອັນນ່າ ເພື່ອຊອກຫາທີ່ຕັ້ງຂອງຮູບທີ່ເກີດຂຶ້ນຈາກແວ່ນກົງເນາະ ການແຕ້ມລັດສະໝີແສງເພື່ອຊອກຫາທີ່ຕັ້ງຂອງຮູບທີ່ເກີດຂຶ້ນຈາກແວ່ນກົງ. ຕໍ່ໄປແມ່ນຈະເປັນຕົວຢ່າງການແຕ້ມລັດສະໝີແສງເນາະ ເພື່ອຫາຈຸດທີ່ເກີດຮູບຂອງແວ່ນກົງລຸບຫັ້ນເນາະ ກໍຄືເຮົາຈະນຳໃຊ້ບັນດາລັດສະໝີແສງທີ່ເວົ້າໄປກ່ອນໜ້ານີ້ນີ້ເນາະ ມາແຕ້ມ ເພື່ອຊອກຫາວ່າຮູບທີ່ເກີດຂຶ້ນຈາກແວ່ນກົງຫັ້ນ ມັນເກີດຢູ່ຈຸດໃດເນາະ. ແລະ ອັນນີ້ຈະເປັນຕົວຢ່າງວິທີການນຳໃຊ້ທິດສະດີກ່ຽວກັບການສະທ້ອນແສງຂອງແວ່ນກົງຫັ້ນມາແຕ້ມເນາະ. ກ່ອນອື່ນເບິດແມ່ນອາຈານຈະແຕ້ມຮູບຂອງແວ່ນກົງຂຶ້ນມາກ່ອນເນາະ ຈະແຕ້ມຮູບຂອງແວ່ນກົງຂຶ້ນມາກ່ອນ ແວ່ນກົງລຸບເນາະ. ໂອເຄ ແຕ້ມລັກສະນະປະມານນີ້ຊະ. ສີຂາວເນາະ ອັນນີ້ກົງເອົາສີຂາວນີ້ ອາຈານຈະແຕ້ມລັກສະນະນີ້ເດີ ແລ້ວກະຈະໃສ່ເປັນຂີດໆ ເພື່ອບົ່ງບອກໃຫ້ຮູ້ວ່າ ອັນນີ້ແມ່ນຫຼັງແວ່ນເນາະ ນີ້ແມ່ນຫຼັງແວ່ນ ແລ້ວກະຈະແຕ້ມ ອັນນ່າ ຄືຫຍັງ ແກນຕົ້ນຂອງແວ່ນຂຶ້ນມາເນາະ ແກນຕົ້ນ ນີ້ແມ່ນແກນຕົ້ນເນາະ ແກນຕົ້ນຂອງແວ່ນ ແກນຕົ້ນຂອງແວ່ນ ແລ້ວກະຈະໃສ່ ເອີ້ນວ່າຈຸດ ຈະໃສ່ຈຸດຕ່າງໆເຂົ້າໄປເນາະ ກໍຄືຈຸດ O ເນາະ ຈຸດ O ແລ້ວມີຈຸດໃດອີກ ຈຸດ F ກໍຄືຈຸດສຸມເນາະ ແລ້ວກໍຈຸດ C ໃນການແຕ້ມກໍຕ້ອງໃຫ້ມັນມີມາດຕາສ່ວນທີ່ທໍ່ກັນເນາະ ທໍ່ກັນແບບໃດ ກໍຄືໄລຍະຈາກ O ຫາ F ຈະເທົ່າກັບໄລຍະຈາກ F ຫາ C ຊີ້ນະ. ຖ້າຫາກວ່າເຮົາແຕ້ມຢູ່ໃນປຶ້ມ ມັນກໍຊິແຕ້ມງ່າຍແດ່ເນາະ ຢ່າງເຊັ່ນຈາກ O ຫາ F ເຮົາເອົາ 2 ຕາກະໂລ ຈາກ F ຫາ C ເຮົາເອົາ 2 ຕາກະໂລຊີ້ນະ ມັນກໍຊິທໍ່ໆກັນ. ເວລາເຮົາຈະແຕ້ມລັດສະໝີແສງ ມັນກໍຊິງ່າຍເນາະ. ໂອເຄ ຕໍ່ໄປແມ່ນຈະເປັນການແນະນຳວິທີການແຕ້ມລັດສະໝີແສງ ເພື່ອຊອກຫາທີ່ຕັ້ງຂອງຮູບເນາະ ທີ່ຕັ້ງຂອງຮູບ. ອາຈານຈະສົມມຸດໃຫ້ມັນມີວັດຖຸຢູ່ຕໍ່ໜ້າແວ່ນກົງໃນລັກສະນະນີ້ເສຍກ່ອນ ມີວັດຖຸຢູ່ຕໍ່ໜ້າແວ່ນກົງໃນລັກສະນະນີ້ເສຍກ່ອນ. ວັດຖຸນີ້ຈະເອົາເປັນສີຟ້າຊະເນາະ ສີຟ້າ ແກ່ໆ ໜ້ອຍໜຶ່ງ. ໂອເຄ ວັດຖຸຢູ່ລັກສະນະນີ້ເນາະ ວັດຖຸຢູ່ລັກສະນະນີ້ ໄດ້. ຖ້າຫາກວ່າມັນມີວັດຖຸຢູ່ຕໍ່ໜ້າແວ່ນ ສິ່ງທີ່ເກີດຂຶ້ນຄື ຍົກຕົວຢ່າງ ຖ້າສົມມຸດເຮົາໄປຢືນຢູ່ຕໍ່ໜ້າແວ່ນ ເຮົາຈະເຫັນເປັນຮູບຂອງເຮົາຢູ່ຜ່ານແວ່ນຫັ້ນເນາະ ເຮົາຈະເຫັນເປັນຮູບຂອງເຮົາຜ່ານແວ່ນ. ຄຳຖາມຄື ຮູບຂອງເຮົາທີ່ເກີດໃນແວ່ນມັນຢູ່ຈຸດໃດ? ເຮົາສາມາດຫາບ່ອນຢູ່ຂອງຮູບເຮົາໂດຍການນຳໃຊ້ລັດສະໝີແສງມາແຕ້ມເນາະ ເພື່ອເບິ່ງຈຸດເກີດຮູບ. ເຊິ່ງວິທີການນຳໃຊ້ລັດສະໝີແສງມາແຕ້ມເພື່ອເບິ່ງຈຸດເກີດຮູບ ລະແມ່ນເຮັດຈັ່ງຊີ້ເນາະ. ອາຈານຈະໃຊ້ລັດສະໝີແສງສີບົວນະ. ເຮົາສາມາດນຳໃຊ້ລັດສະໝີແສງທີ່ເວົ້າຜ່ານມາຫັ້ນມາແຕ້ມໄດ້ເນາະ ໂດຍການນຳໃຊ້ລັດສະໝີແສງ ລະແມ່ນໃຫ້ເຮົາໃຊ້ສອງໃນສີ່ລັດສະໝີແສງຫັ້ນ ລັດສະໝີແສງໃດກັບລັດສະໝີແສງໃດກໍໄດ້ເນາະ. ສຳລັບອາຈານແມ່ນອາຈານຈະເອົາລັດສະໝີແສງທີໜຶ່ງກັບສອງລອງເບິ່ງ. ລັດສະໝີແສງທີໜຶ່ງແມ່ນຫຍັງ? ລັດສະໝີແສງທີໜຶ່ງກໍຄື ການແຕ້ມລະແມ່ນໃຫ້ແຕ້ມອອກຈາກຫົວຂອງວັດຖຸເລີຍເດີ ຫົວຂອງວັດຖຸ. ລັດສະໝີແສງທີໜຶ່ງແມ່ນຫຍັງ? ຖ້າແສງຂະໜານກັບແກນຕົ້ນ ໄປຕຳໃສ່ແວ່ນ. ເມື່ອຕຳໃສ່ແວ່ນ ຕາມທິດສະດີຂອງລັດສະໝີແສງທີໜຶ່ງ ມັນຈະເປັນຈັ່ງໃດ? ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນຄືຈະສະທ້ອນໄປຕັດກັບແກນຕົ້ນຢູ່ຈຸດສຸມແບບນີ້ ແມ່ນບໍ່? ນັ້ນຄືລັດສະໝີແສງທີໜຶ່ງ ຖ້າມັນຂະໜານກັບແກນຕົ້ນມາ ເມື່ອຕົກກະທົບໃສ່ແວ່ນ ຈະສະທ້ອນກັບຄືນໄປຕັດແກນຕົ້ນຢູ່ຈຸດສຸມພໍດີເລີຍເນາະ. ອັນນີ້ແມ່ນການນຳໃຊ້ລັດສະໝີແສງທີໜຶ່ງເນາະ. ເຮົາຈະໄດ້ຈຸດເກີດຮູບກໍຕໍ່ເມື່ອເຮົາແຕ້ມລັດສະໝີແສງອີກລັດສະໝີແສງໜຶ່ງຂຶ້ນມາເນາະ ແລ້ວໄປເບິ່ງເອົາຈຸດຕັດກັນຂອງລັດສະໝີແສງສະທ້ອນຫັ້ນເນາະ. ຈຸດຕັດກັນຂອງລັດສະໝີແສງສະທ້ອນຈະເປັນຈຸດທີ່ເກີດຮູບນະ. ລັດສະໝີແສງທີສອງນີ້ຈະໃຊ້ເປັນແສງສີນີ້ເອົາຊະເນາະ. ລັດສະໝີແສງທີສອງນີ້ ລັດສະໝີແສງຕົວທີສອງ ອາຈານຈະໃຊ້ຂໍ້ທີສອງຫັ້ນເລີຍເດີ. ຂໍ້ທີສອງເປັນຈັ່ງໃດລະ? ເຂົາເຈົ້າບອກວ່າ ແສງທີ່ໄປຜ່ານຈຸດສຸມ F ແມ່ນບໍ່? ແສງທີ່ຜ່ານຈຸດສຸມ F ແສງທີ່ຜ່ານຈຸດສຸມ F ນີ້ນະ ຜ່ານຈຸດສຸມ F ເມື່ອຕົກກະທົບໃສ່ແວ່ນ ເມື່ອຕົກກະທົບໃສ່ແວ່ນ ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນຂອງມັນຄື ຈະສະທ້ອນແບບໃດ? ສະທ້ອນຂະໜານກັບແກນຕົ້ນ ຈະສະທ້ອນຂະໜານກັບແກນຕົ້ນ. ອັນຕໍ່ ນີ້ຄືການສະທ້ອນຂອງແສງ ຕາມລັກສະນະການສະທ້ອນ ກໍລະນີທີ່ແສງເຄື່ອນທີ່ມາຜ່ານຈຸດສຸມກ່ອນເນາະ. ຫຼັງຈາກທີ່ເຮົາແຕ້ມສອງລັດສະໝີແສງແລ້ວ, ສິ່ງທີ່ເຮົາເຫັນຄື ເຮົາຈະເຫັນຈຸດຕັດກັນຂອງທັງສອງລັດສະໝີແສງ. ນີ້ ເຫັນບໍ່? ອັນນີ້ຄືຈຸດຕັດກັນຂອງພວກມັນ. ຈຸດຕັດກັນນັ້ນແຫຼະເປັນຈຸດທີ່ເກີດຮູບຂອງວັດຖຸ. ຈຸດຕັດກັນຈະເປັນຈຸດທີ່ເກີດຮູບຂອງວັດຖຸເນາະ ແລະ ວິທີການແຕ້ມຮູບຂອງວັດຖຸ ແລະ ແມ່ນແຕ້ມຈັ່ງຊີ້ ແຕ້ມຈັ່ງຊີ້. ໂອ້ ໄດ້ບໍ່ລະ? ໂອເຄ ແຕ້ມແບບນີ້. ການແຕ້ມຮູບຂອງວັດຖຸໃຫ້ແຕ້ມແບບນີ້ ຄືຈະແຕ້ມຈາກແກນຕົ້ນມາຫາຈຸດຕັດກັນນັ້ນພໍດີເນາະ ແລ້ວກໍແຕ້ມຫົວຂອງມັນແບບນີ້ນະ. ໂອ້ ແຕ້ມອັນນັ້ນໂພດ ແຕ້ມຫົວຂອງມັນແບບນີ້ນະ. ນີ້ຄືຕຳແໜ່ງທີ່ເກີດຮູບຂອງວັດຖຸ ຕຳແໜ່ງທີ່ເກີດຮູບຂອງວັດຖຸ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າເຮົາສາມາດຫາຕຳແໜ່ງຮູບຂອງວັດຖຸໄດ້ຈາກການແຕ້ມລັດສະໝີແສງນີ້ເນາະ. ອັນນີ້ແມ່ນອາຈານໃຊ້ລັດສະໝີແສງຕົວທີໜຶ່ງເນາະ ກັບລັດສະໝີແສງຕົວທີສອງເນາະ. ລັດສະໝີແສງຕົວທີສາມເດ ໃຊ້ໄດ້ບໍ່? ລັດສະໝີແສງຕົວທີສາມໃຊ້ໄດ້ເຊັ່ນກັນ. ລັດສະໝີແສງຕົວທີສາມເວົ້າວ່າຈັ່ງໃດ? ລັດສະໝີແສງຕົວທີສາມກໍຄື ຖ້າຫາກວ່າແສງໄປຕັດແກນຕົ້ນຢູ່ຈຸດ C ເນາະ, ແສງໄປຕັດແກນຕົ້ນຢູ່ຈຸດ C ອັນນີ້ຈຸດ C ຕົວນີ້ ນີ້ນະ ຈຸດ C ເນາະ. ຖ້າຫາກວ່າແສງໄປຕັດແກນຕົ້ນຢູ່ຈຸດ C ນີ້ ເມື່ອໄປຕົກກະທົບໃສ່ແວ່ນ ໂອ້ ແວ່ນອາຈານແຕ້ມສັ້ນໂພດເນາະ, ອາຈານຕ້ອງແຕ້ມແວ່ນໃຫ້ຍາວກວ່ານີ້. ໂອເຄ ສົມມຸດແວ່ນແຕ້ມຍາວໆ ເມື່ອໄປຕົກກະທົບໃສ່ແວ່ນ ຜ່ານຈຸດ C ເມື່ອຕົກກະທົບໃສ່ແວ່ນ ມາຕົກກະທົບໃສ່ແວ່ນເນາະ ມັນຈະສະທ້ອນກັບຄືນ ພວກຫຼານ ມັນຈະສະທ້ອນກັບຄືນເສັ້ນທາງເດີມຊີ້ນະເນາະ, ຈະສະທ້ອນກັບຄືນເສັ້ນທາງເດີມໄດ້ນະ. ບໍ່ວ່າເຮົາຈະໃຊ້ລັດສະໝີແສງຕົວໃດກໍຕາມ ຈຸດຕັດກັນຍັງເປັນຈຸດເກົ່າຢູ່ ຈຸດຕັດກັນຍັງເປັນຈຸດເກົ່າຢູ່ ກໍຄືບໍລິເວນນີ້ເນາະ. ໄດ້ ຖ້າຫາກເຮົາແບ່ງມາດຕາສ່ວນດີໆ ຈຸດຕັດກັນຈະຢູ່ບ່ອນດຽວກັນເປະໆເລີຍ. ແຕ່ນີ້ການແບ່ງມາດຕາສ່ວນຂອງອາຈານອາດຈະບໍ່ດີປານໃດ ເພາະເຮົາຈະເຫັນຈຸດຕັດກັນບໍ່ເປະກັນປານໃດເນາະ, ແຕ່ຄວາມຈິງແລ້ວມັນຕ້ອງເປະກັນຊີ້ນະ. ອັນນີ້ແມ່ນກໍລະນີທີ່ໃຊ້ລັດສະໝີແສງຕົວທີສາມ. ຖ້າຫາກເຮົາຈະໃຊ້ລັດສະໝີແສງຕົວທີສີ່ກໍສາມາດໃຊ້ໄດ້ເນາະ. ລັດສະໝີແສງທີສີ່ແມ່ນຫຍັງ? ອາຈານຈະເອົາສີອື່ນເບິ່ງ ເອົາສີສົ້ມຊະເນາະ ເອົາສີສົ້ມ. ລັດສະໝີແສງທີສີ່ແມ່ນ ຖ້າຫາກວ່າແສງໄປຕົກກະທົບໃສ່ຈຸດຈອມ O ນີ້ ແສງໄປຕົກກະທົບໃສ່ຈຸດຈອມ O ໂອ້ ບໍ່ປານໃດເນາະ. ເມື່ອຕົກກະທົບໃສ່ແວ່ນ ເມື່ອຕຳໃສ່ແວ່ນ ມັນຈະສະທ້ອນກັບຄືນ. ເມື່ອຕຳໃສ່ແວ່ນ ຕຳໃສ່ແວ່ນ ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນຂອງມັນຄື ລັດສະໝີແສງສະທ້ອນຈະໄປ ໂດຍທີ່ການສະທ້ອນຄື ມຸມສະທ້ອນກັບມຸມກະທົບຈະເທົ່າກັນ. ເຮົາແຕ້ມຈັ່ງໃດກໍໄດ້ໃຫ້ມຸມສະທ້ອນກັບມຸມຕົກກະທົບເທົ່າກັນ. ອັນນີ້ເອີ້ນວ່າມຸມຕົກກະທົບນີ້ ສ່ວນອັນນີ້ເອີ້ນວ່າມຸມສະທ້ອນ ເຫັນບໍ່? ນີ້ນະເນາະ. ຖ້າເຮົາແຕ້ມຖືກມາດຕາສ່ວນ ອາຈານຢ້ຳຢູ່ບ່ອນເກົ່າ ຖ້າເຮົາແຕ້ມຖືກມາດຕາສ່ວນດີໆ ຈຸດຕັດກັນຂອງບັນດາລັດສະໝີແສງສະທ້ອນນີ້ ຈະມາຕັດກັນຢູ່ບ່ອນດຽວກັນພໍດີ ແລະ ຈຸດດັ່ງກ່າວເປັນຈຸດທີ່ເກີດຮູບຂອງວັດຖຸ. ນີ້ຄືວິທີການນຳໃຊ້ທິດສະດີກ່ຽວກັບການສະທ້ອນແສງຂອງແວ່ນກົງລຸບນັ້ນມາແຕ້ມ ເພື່ອຊອກຫາທີ່ຕັ້ງຂອງຮູບເນາະ ເພື່ອຊອກຫາທີ່ຕັ້ງຂອງຮູບ. ໂອເຄ ຫຼັງຈາກທີ່ເຮົາແຕ້ມໄດ້ແລ້ວ ຫຼັງຈາກທີ່ເຮົາແຕ້ມໄດ້ແລ້ວ ເຮົາກໍຈະສາມາດບອກລັກສະນະຂອງຮູບໄດ້ຕື່ມນະ. ຫຼັງຈາກທີ່ເຮົາແຕ້ມໄດ້ແລ້ວ ເຮົາຈະສາມາດບອກລັກສະນະຂອງຮູບໄດ້ຕື່ມອີກເນາະ. ເຊິ່ງການບອກລັກສະນະຂອງຮູບບອກອີ່ຫຍັງແດ່? ອາຈານຈະຂຽນວ່ານີ້ ລັກສະນະຂອງຮູບ ລັກສະນະຂອງຮູບ ການບອກລັກສະນະຂອງຮູບລະແມ່ນ ໃຫ້ ຫ້ເຮົາເບິ່ງຂະໜາດຂອງຮູບທຽບໃສ່ກັບຂະໜາດຂອງວັດຖຸ. ໃຫ້ເຮົາເບິ່ງຂະໜາດຂອງຮູບທຽບໃສ່ກັບຂະໜາດຂອງວັດຖຸເນາະ. ເບິ່ງວ່າ ເຮີ້ຍ ລະຫວ່າງຂະໜາດຂອງຮູບກັບຂະໜາດຂອງວັດຖຸ ໂຕໃດໃຫຍ່ ໂຕໃດນ້ອຍຊີ້ນະເນາະ. ຢ່າງເຊັ່ນ ຄືຮູບທີ່ອາຈານແຕ້ມນີ້ ຂະໜາດຂອງຮູບທຽບໃສ່ກັບວັດຖຸນີ້ນ້ອຍເດ້ນີ້. ສະນັ້ນແລ້ວ ໃນການບອກລັກສະນະຂອງຮູບກໍຄື ອາຈານຈະບອກວ່າ ມີຂະໜາດນ້ອຍກວ່າວັດຖຸ. ອັນນີ້ແມ່ນຢ່າງທີໜຶ່ງທີ່ເຮົາຕ້ອງບອກກ່ຽວກັບລັກສະນະຂອງຮູບ. ຢ່າງທີສອງລະແມ່ນ ເຮົາເບິ່ງເອົາທິດທາງຂອງຮູບຫັ້ນ, ທິດທາງຂອງຮູບ, ທິດທາງຂອງຮູບມັນປິ່ນຫົວລົງແມ່ນບໍ່? ທິດທາງຂອງຮູບມັນປິ່ນຫົວລົງເມື່ອກີ້ນີ້. ສະນັ້ນແລ້ວ ໃນການບອກທິດທາງຂອງຮູບກໍຄື ຖ້າຫາກມັນປິ່ນຫົວລົງ ກໍສະແດງວ່າມັນມີທິດປີ້ນກັບທິດຂອງວັດຖຸເນາະ. ຖ້າຫາກມັນມີທິດດຽວກັນ ກໍບອກວ່າມີທິດດຽວກັບວັດຖຸ. ຖ້າຫາກມັນມີທິດປີ້ນກັນ ໃຫ້ບອກວ່າຮູບມີທິດປີ້ນກັບວັດຖຸເນາະ. ຄືກໍລະນີນີ້ນີ້ ແມ່ນຮູບມີທິດປີ້ນກັບວັດຖຸເດ້ນີ້. ຮູບມີທິດປີ້ນກັບວັດຖຸຊີ້ນະເນາະ. ອັນນັ້ນແມ່ນຢ່າງທີສອງ. ຢ່າງທີສາມ ແລ້ວໃຫ້ເຮົາບອກອັນນ່າ ບອກຕຳແໜ່ງ ກໍຄືບອກທີ່ຕັ້ງຂອງຮູບຫັ້ນເນາະ ໂດຍການມາເບິ່ງເອົາທີ່ຕັ້ງຂອງມັນເທິງແກນຕົ້ນນີ້ແຫຼະ ວ່າມັນຢູ່ບ່ອນໃດຂອງແກນຕົ້ນເນາະ. ຈາກການທີ່ອາຈານເບິ່ງ ອາຈານເຫັນວ່າທີ່ຕັ້ງຂອງຮູບເຮົາທີ່ເກີດຂຶ້ນນີ້ນະ ເທິງແກນຕົ້ນນີ້ນະ ແມ່ນຢູ່ລະຫວ່າງຈຸດ C ຫາຈຸດ F ເນາະ. ເຮົາກໍຂຽນໃສ່ເນາະ ຮູບນີ້ເກີດຂຶ້ນຢູ່ລະຫວ່າງຈຸດ C ຫາ F ກໍວ່າກັນໄປຕາມຕົວຈິງນີ້ເລີຍເນາະ. ຖ້າຫາກມັນເກີດຢູ່ບໍລິເວນນີ້ ກໍສະແດງວ່າຫຍັງ? ເກີດຢູ່ຕໍ່ໜ້າ C ຊີ້ນະ. ຖ້າມັນເກີດຢູ່ບໍລິເວນນີ້ ກໍສະແດງວ່າເກີດຢູ່ລະຫວ່າງ F ຫາ O ຊີ້ນະ, ບອກແບບນີ້ເນາະ. ອັນນີ້ແມ່ນການບອກບ່ອນຢູ່ຂອງຮູບເນາະ. ໃນການບອກລັກສະນະຂອງຮູບ ຢ່າງທີສີ່ ລະແມ່ນໃຫ້ເຮົາບອກວ່າຮູບດັ່ງກ່າວເປັນຮູບຈິງ ຫຼື ຮູບລວງ, ກໍຄືເປັນການບອກອັນນ່າ ຊະນິດຂອງຮູບເນາະ ວ່າເປັນຮູບຈິງ ຫຼື ຮູບລວງ. ໃນການບອກຊະນິດຂອງຮູບວ່າມັນເປັນຮູບຈິງ ຫຼື ຮູບລວງ ລະແມ່ນ ຄວາມຈິງແລ້ວມັນມີຫຼາຍເກນໃນການບອກວ່າຮູບດັ່ງກ່າວເປັນຈິງ ຫຼື ລວງເນາະ. ແຕ່ວ່າພື້ນຖານທີ່ງ່າຍທີ່ສຸດ ລະແມ່ນໃຫ້ເຮົາເບິ່ງເອົາອັນນີ້. ຖ້າຫາກວ່າຮູບທີ່ເກີດຂຶ້ນຢູ່ຕໍ່ໜ້າແວ່ນກົງ, ຢູ່ຕໍ່ໜ້າແວ່ນກົງ ສະແດງວ່າຮູບດັ່ງກ່າວເປັນຮູບຈິງ. ຖ້າຮູບທີ່ເກີດຂຶ້ນຢູ່ຫຼັງແວ່ນກົງ ສະແດງວ່າຮູບດັ່ງກ່າວເປັນຮູບລວງເດີ. ໃຫ້ກຳຕົວນັ້ນໃຫ້ມັນໄດ້ເນາະ. ຄືຮູບທີ່ອາຈານແຕ້ມຍົກຕົວຢ່າງນີ້ລະແມ່ນເກີດຢູ່ຕໍ່ໜ້າແວ່ນກົງເນາະ. ຄັນເກີດຢູ່ຕໍ່ໜ້າແວ່ນກົງ ສະແດງວ່າຫຍັງ? ຮູບເປັນຮູບຈິງຊີ້ນະ. ນີ້ຄືວິທີການບອກລັກສະນະຂອງຮູບທີ່ເກີດຂຶ້ນເນາະ. ໄດ້ ໃນນີ້ລະແມ່ນການແຕ້ມລັດສະໝີແສງເພື່ອຊອກຫາທີ່ຕັ້ງຂອງຮູບ ພ້ອມທັງການບອກລັກສະນະຂອງຮູບເນາະ. ຖືວ່າແລ້ວໄປ ກໍຊິປະມານນີ້.